ສະບາຍດີ, ຂໍເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ສຳເລັດກອງປະຊຸມໃຫຍ່ຄັ້ງທີ 7 ສະຫະພັນແມ່ຍິງບ້ານເວີນໜູຄຳ. ໃນຕອນເຊົ້າວັນທີ 27 ພຶດສະພາ 2025 ຢູ່ທີ່ຫ້ອງການບ້ານເວີນໜູຄຳ ເມືອງພີນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 7 ຂອງສະຫະພັນແມ່ຍິງບ້ານ ໃຫ້ກຽດເປັນປະທານຂອງທ່ານນາງ ຄຳຫຼ້າ ສະຫວັນໄຊ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ທ່ານນາງ ພູທອງ ໄຊຍະລາດ ຄະນະພັກຮາກຖານ, ເລຂາພັກບ້ານ, ນາຍບ້ານບ້ານເວີນໜູຄຳ, ມີຄະນະໜ່ວຍ ແລະ ສະມາຊິກສະຫະພັນແມ່ຍິງບ້ານເວີນໜູຄຳ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວ, ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ 2020 ຫາ 2025 ພ້ອມທັງວາງແຜນໃນໄລຍະ 5 ປີຕໍ່ໜ້າ. ຄະນະສະຫະພັນແມ່ຍິງບ້ານເວີນໜູຄຳ ມີທັງໝົດເຈັດສະຫາຍ, ມີສະມາຊິກສະຫະພັນແມ່ຍິງທັງໝົດ 186 ສະຫາຍ ໄດ້ເຂົ້າຮ່ວມຮັບຟັງການເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຕ່າງໆ ໄດ້ 28 ຄັ້ງ, ເຂົ້າຮ່ວມເຊື່ອມຊຶມ ແລະ ເຊັນຮັບໃນເນື້ອໃນສາມຂໍ້ແຂ່ງຂັນສາມດີ ໄດ້ທັງໝົດຫ້າຄັ້ງ, ມີຜູ້ເຂົ້າຮ່ວມທັງໝົດ 960 ເທື່ອຄົນ, ຂະຫຍາຍສະມາຊິກສະຫະພັນແມ່ຍິງໄດ້ 18 ສະຫາຍ, ມີສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນ 186 ຄົນ, ຊາຍ 55 ຄົນ, ສ້າງຂະບວນການອະນາໄມລວມ 13 ຄັ້ງ, ມີຈຳນວນຜູ້ເຂົ້າຮ່ວມ 815 ຄົນ. ຈາກນັ້ນກໍໄດ້ມີການປ່ອນບັດເລືອກຕັ້ງເອົາຄະນະສະຫະພັນແມ່ຍິງບ້ານຊຸດໃໝ່. ຜ່ານການເລືອກຕັ້ງ, ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເລືອກເອົາສະຫາຍນາງ ໂອໄລວັນ ນາວັນດາ ເປັນປະທານສະຫະພັນແມ່ຍິງບ້ານເວີນໜູຄຳ, ສະຫາຍ ພັນມະຫາ ຫຼອດຊົມພູ ເປັນຮອງປະທານ, ສະຫາຍນາງ ໂອເງິນ ໄຊຍະສານ ເປັນຮອງປະທານ ທັງເປັນປະທານກວດກາ. ໃນຕອນທ້າຍຂອງກອງປະຊຸມ ໄດ້ຮັບຟັງການໂອ້ລົມ ແລະ ມີຄຳຄິດຄຳເຫັນຂອງທ່ານນາງ ຄຳຫຼ້າ ສະຫວັນໄຊ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງພີນ. ຂໍຂອບໃຈທີ່ທ່ານຕິດຕາມຂ່າວ.